ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາກກາງ ແຂວງສະຫວັນນະເຂດ ຮ່ວມກັບຫ້ອງວ່າການປົກຄອງເມືອງເຊໂປນ ຈັດກອງປະຊຸມເຜີຍແຜ່ກົດໝາຍວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດ. ຕອນເຊົ້າວັນທີ 16 ເດືອນມີນາ 2017 ຢູ່ສະໂມສອນຫ້ອງວ່າການປົກຄອງເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມເຜີຍແຜ່ກົດໝາຍວ່າດ້ວຍການຄຸ້ມຄອງເງິນຕາແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາກກາງ ແຂວງສະຫວັນນະເຂດ. ໂດຍການໃຫ້ກຽດເປັນປະທານ ທ່ານ ບຸນດາໄລ ເຄນນະວົງ ເຈົ້າເມືອງເມືອງເຊໂປນ, ທ່ານ ບຸນວົງ ດວງດອກເກດ ຫົວໜ້າທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາກກາງ ແຂວງສະຫວັນນະເຂດ, ມີບັນດາທ່ານຫົວໜ້າຄະນະຫ້ອງການອ້ອມຂ້າງເມືອງ, ອົງການຈັດຕັ້ງມະຫາຊົນ, ບັນດາໜ່ວຍບໍລິຫານ, ຫົວໜ່ວຍທຸລະກິດ, ບ້ານຈຸດສຸມ, ທະນາຄານການທຸລະກິດ ແລະ ທະນາຄານທຸລະກິດເອກະຊົນ ເຂົ້າຮ່ວມ 76 ຄົນ, ຍິງ 18 ຄົນ. ໃນພິທີ ທ່ານ ບຸນວົງ ດວງດອກເກດ ກໍໄດ້ໃຫ້ກຽດຂຶ້ນສະເໜີຈຸດປະສົງຂອງກອງປະຊຸມ ແລະ ເຜີຍແຜ່ເອກະສານຫ້າເອກະສານຄື ເອກະສານກົດໝາຍດຳລັດວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດ ແລະ ສົ່ງເສີມການນຳໃຊ້ເງິນກີບ, ແຈ້ງການຂອງທ່ານເຈົ້າແຂວງ ແລະ ແຈ້ງການຂອງຫົວໜ້າຫ້ອງວ່າການປົກຄອງແຂວງສະຫວັນນະເຂດ, ລະບຽບການສ້າງຕັ້ງຮ້ານແລກປ່ຽນເງິນຕາຕ່າງປະເທດ ແລະ ເຜີຍແຜ່ວິທີຮັກສາທະນະບັດ ແລະ ວິທີສັງເກດເງິນປອມ. ຫຼັງຈາກນັ້ນ, ບັນດາຜູ້ເຂົ້າຮ່ວມໃນກອງປະຊຸມກໍໄດ້ແລກປ່ຽນປະກອບຄຳຄິດຄຳເຫັນເຂົ້າໃນກອງປະຊຸມໃຫ້ຖືກຕ້ອງ, ສອດຄ່ອງ ແລະ ຊັດເຈນ. ສຸດທ້າຍ, ທ່ານ ບຸນດາໄລ ເຄນນະວົງ ກໍໄດ້ໃຫ້ກຽດຂຶ້ນໂອ້ລົມ ແລະ ປະກອບຄຳຄິດຄຳເຫັນ, ເຊິ່ງທ່ານໄດ້ຮຽກຮ້ອງໃຫ້ບັນດາພາກສ່ວນທີ່ກ່ຽວຂ້ອງລົງຕິດຕາມກວດກາທຸລະກິດ ແລະ ທຸລະກຳເງິນຕາຕ່າງປະເທດ ເພື່ອໃຫ້ມີປະສິດທິພາບຖືກຕ້ອງ, ແນໃສ່ຍົກສູງຄຸນຄ່າ ແລະ ສະຖຽນລະພາບຂອງເງິນຕາແຫ່ງຊາດ, ສົ່ງເສີມການຈໍລະຈອນສິນຄ້າເງິນຕາພາຍໃນປະເທດ, ເປີດກວ້າງການຮ່ວມມືເສດຖະກິດກັບຕ່າງປະເທດ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ ແລະ ພ້ອມກັນນຳເອົາການເຜີຍແຜ່ໃນຄັ້ງນີ້ ນຳໄປເຜີຍແຜ່ໃນກົມກອງຂອງຕົນ, ໄປຈັດຕັ້ງປະຕິບັດຜັນຂະຫຍາຍກົດໝາຍກ່ຽວກັບເງິນຕາໃຫ້ມັນສອດຄ່ອງ, ຖືກຕ້ອງຕາມລະບຽບກົດໝາຍ.